ສະບາຍດີ, ຂ້າພະເຈົ້າຊື່ ຈີນາໂອ, ເປັນສາດສະດາຈານທີ່ວິທະຍາໄລພະຍາບານ ມະຫາວິທະຍາໄລອິນເຈ. ໃນຄັ້ງນີ້, ຂ້າພະເຈົ້າຈະໃຫ້ການບັນລະຍາຍເຖິງການຮຽນຮູ້ແບບເປັນທີມ ສຳລັບຫ້ອງຮຽນຂະໜາດໃຫຍ່, ເຊິ່ງເປັນໜຶ່ງໃນຍຸດທະສາດຂອງການຮຽນການສອນໃຫ້ກັບບັນດາທ່ານ. ການບັນລະຍາຍນີ້ແມ່ນມີເປົ້າໝາຍເພື່ອເຮັດໃຫ້ຜູ້ເຂົ້າຮ່ວມການຮັບຟັງເຂົ້າໃຈເຖິງແນວທາງທີ່ຄູອາຈານອຳນວຍຄວາມສະດວກໃຫ້ແກ່ການຮຽນຮູ້ຂອງນັກສຶກສາ ແລະ ນຳໃຊ້ການຮຽນຮູ້ແບບເປັນທີມເພື່ອປັບປຸງການສິດສອນຂອງພວກເຂົາ. ພາຍຫຼັງສຳເລັດການບັນລະຍາຍນີ້, ຜູ້ເຂົ້າຮ່ວມການຮັບຟັງຈະສາມາດເຂົ້າໃຈກ່ຽວກັບການຮຽນຮູ້ແບບເປັນທີມສຳລັບຫ້ອງຮຽນຂະໜາດໃຫຍ່. ການຮຽນຮູ້ແບບເປັນທີມແມ່ນຮູບແບບຕົວແທນຂອງການຮຽນຮູ້ຢ່າງຫ້າວຫັນ, ໂດຍຜ່ານການມີສ່ວນຮ່ວມຂອງນັກສຶກສາ. ຕໍ່ໄປນີ້, ພວກເຮົາຈະມາສຶກສາກ່ຽວກັບການຮຽນຮູ້ແບບເປັນທີມ. ການຮຽນຮູ້ແບບເປັນທີມແມ່ນຫຍັງ? TBL ໝາຍເຖິງການຮຽນຮູ້ແບບເປັນທີມ. ການຮຽນຮູ້ແບບເປັນທີມແມ່ນການຮຽນຮູ້ຢ່າງຫ້າວຫັນ ແລະ ຍຸດທະສາດການສອນເປັນກຸ່ມຍ່ອຍໃນຫ້ອງຮຽນຂະໜາດໃຫຍ່. ໂດຍເປີດໂອກາດໃຫ້ນັກສຶກສາໄດ້ນຳໃຊ້ຄວາມຮູ້ເຊິ່ງແນວຄິດຜ່ານລຳດັບກິດຈະກຳ, ເຊິ່ງລວມມີ ການເຮັດວຽກເປັນລາຍບຸກຄົນ, ການເຮັດວຽກເປັນທີມ ແລະ ປະກອບຄຳຄິດເຫັນຕອບກັບໂດຍທັນທີ. ການຮຽນຮູ້ແບບເປັນທີມສາມາດເຮັດໃຫ້ນັກສຶກສາກາຍເປັນຜູ້ຮຽນຮູ້ດ້ວຍຕົນເອງຫຼາຍຂຶ້ນ ແລະ ຍັງຊ່ວຍສົ່ງເສີມຄວາມສາມາດໃນການເຮັດວຽກຮ່ວມກັບຜູ້ອື່ນໆອີກດ້ວຍ. ການຮຽນຮູ້ແບບເປັນທີມສາມາດດຳເນີນໄດ້ດີໃນຫ້ອງຮຽນຂະໜາດນ້ອຍ ທີ່ບັນຈຸນັກສຶກສາໄດ້ 12 ຄົນ ໄປຫາຂະໜາດຫ້ອງຮຽນທີ່ບັນຈຸໄດ້ຫຼາຍກວ່າ 200 ຄົນຂຶ້ນໄປ, ໂດຍຂຶ້ນກັບການອອກແບບຂອງສະຖານທີ່ ແລະ ລະດັບສຽງຂອງການໄດ້ຍິນ. ເມື່ອທ່ານສຸມໃສ່ບັນຫາໃດໜຶ່ງທີ່ກ່ຽວຂ້ອງ ແລະ ເພີ່ມປະຕິກິລິຍາພາຍໃນກຸ່ມ, ຫຼັງຈາກນັ້ນ ການຮຽນຮູ້ຈະເກີດຂຶ້ນ ໂດຍຜ່ານການຕອບໂຕ້ ແລະ ການໂຕ້ແຍ້ງຢ່າງຕໍ່ເນື່ອງ. ນັກສຶກສາຈະສາມາດເຂົ້າໃຈເຖິງສິ່ງໃໝ່ໆ ໂດຍຜ່ານການປຽບທຽບລະຫວ່າງຄວາມເຂົ້າໃຈໃນປັດຈຸບັນຮ່ວມກັບທີມງານອື່ນໆໄດ້. ຄຸນລັກສະນະທີ່ສຳຄັນຂອງການຮຽນຮູ້ແບບເປັນທີມ ອາດແມ່ນການປ່ຽນແປງບົດບາດຂອງຄູຝຶກສອນ. ໃນຫ້ອງຮຽນແບບດັ້ງເດີມ ຄ້າຍຄືກັບການບັນລະຍາຍເທິງເວທີ, ໂດຍຄູອາຈານເປັນຜູ້ທີ່ຮັບຮູ້ທຸກຢ່າງ, ດຳເນີນການເຜີຍແຜ່ຂໍ້ມູນ ຫຼື ຄວາມຮູ້ຕ່າງໆໃຫ້ກັບນັກສຶກສາ. ແຕ່ໃນການຮຽນຮູ້ແບບເປັນທີມ, ຄູສອນຈະເປັນຜູ້ໃຫ້ຄຳແນະນຳ, ໂດຍຈະສອບຖາມນັກສຶກສາໃນຮູບແບບຄຳຖາມແບບເປີດກວ້າງ, ເພື່ອຊ່ວຍໃຫ້ນັກສຶກສາຊອກຫາຂໍ້ມູນໄດ້ຢ່າງຖືກຕ້ອງ. ຄູຝຶກສອນມີບົດບາດຫຍັງແດ່ໃນການຮຽນຮູ້ແບບເປັນທີມ? ຄູຝຶກສອນຈະເປັນຜູ້ໃຫ້ຄຳແນະນຳ ແລະ ຜູ້ໃຫ້ຄຳແນະນຳເປັນຜູ້ອຳນວຍຄວາມສະດວກ. ຜູ້ອຳນວຍຄວາມສະດວກຈະສົ່ງເສີມກິດຈະກຳຂອງນັກສຶກສາໃນຮູບແບບການໃຫ້ຄຳແນະນຳ. ເພື່ອຄວາມຊັດເຈນ, ຜູ້ອຳນວຍຄວາມສະດວກຈະກຳນົດເປົ້າໝາຍການຮຽນຮູ້, ຄັດເລືອກຈຸດສຸມຂອງບັນຫາ ແລະ ໃຫ້ຄຳແນະນຳພາຍໃນທີມເພື່ອແກ້ໄຂບັນຫາດັ່ງກ່າວ. ສິ່ງທີ່ໄດ້ກ່າວມາຂ້າງເທິງນັ້ນ, ຄູຝຶກສອນຈະຕ້ອງມີຄວາມຊ່ຽວຊານກ່ຽວກັບເນື້ອໃນຂອງການຮຽນຮູ້ ແລະ ສ້າງຍຸດທະສາດສຳລັບການບໍລິຫານ ແລະ ຄຸ້ມຄອງຫ້ອງຮຽນຂຶ້ນ. ຜູ້ຮຽນຮູ້ມີບົດບາດຫຍັງແດ່ໃນການຮຽນຮູ້ແບບເປັນທີມ? ນັກສຶກສາຈະຕ້ອງເຂົ້າມາຮຽນໃຫ້ຕົງເວລາ ແລະ ກະກຽມຫ້ອງຮຽນໃຫ້ຮຽບຮ້ອຍ. ນັກສຶກສາຕ້ອງເຮັດວຽກຮ່ວມກັບໝູ່ເພື່ອນໃນກຸ່ມຍ່ອຍເພື່ອແກ້ໄຂບັນຫາ. ພວກເຂົາຈະຕ້ອງເຂົ້າຮ່ວມຫ້ອງຮຽນຢ່າງມີຄວາມຮັບຜິດຊອບ. ຖ້ານັກສຶກສາ ມີແນວຄວາມຄິດກ່ອນລ່ວງໜ້າ. ປະສົບການໃໝ່ດັ່ງກ່າວອາດເຮັດໃຫ້ເຂົາຂາດຄວາມໝັ້ນໃຈໄດ້. ນັກສຶກສາຈະຕ້ອງຄັດເລືອກຢ່າງລະມັດລະວັງ ແລະ ດຳເນີນການຕັດສິນໃຈໃນການແກ້ໄຂບັນຫາ. ພວກເຮົາລອງມາປຽບທຽບລະຫວ່າງການຮຽນຮູ້ແບບເປັນທີມຮ່ວມກັບການບັນລະຍາຍ ແລະ ການຮຽນຮູ້ໂດຍອີງໃສ່ບັນຫາເປັນຫຼັກ. ຄວາມແຕກຕ່າງລະຫວ່າງການຮຽນຮູ້ແບບເປັນທີມ, ການບັນລະຍາຍ ແລະ ການຮຽນຮູ້ໂດຍອີງໃສ່ບັນຫາເປັນຫຼັກແມ່ນຫຍັງ? ຈຸດສຳຄັນຂອງຄວາມແຕກຕ່າງມີຄື ໃນການບັນລະຍາຍ, ຄູສອນຈະນຳສະເໜີເນື້ອໃນຂອງການຮຽນຮູ້. ຫຼັງຈາກນັ້ນ, ນັກສຶກສາຈົດບັນທຶກໃນຫ້ອງຮຽນ. ແຕ່ການຮຽນຮູ້ແບບ PBL, ນັກສຶກສາຈະເປັນຜູ້ກຳນົດແນວທາງສຳລັບການແກ້ໄຂບັນຫາໃນໂລກແຫ່ງຄວາມເປັນຈິງພາຍໃນກຸ່ມຍ່ອຍ. ການຮຽນຮູ້ແບບເປັນທີມແມ່ນ ຄູສອນເປັນຜູ້ກຳນົດເອົາເນື້ອໃນການສິດສອນຂຶ້ນ ເພື່ອຊ່ວຍໃຫ້ນັກສຶກສາແກ້ໄຂບັນຫາໃນໂລກແຫ່ງຄວາມເປັນຈິງໃນຫ້ອງຮຽນການບັນລະຍາຍ. ໂດຍຮູບແບບການສິດສອນແມ່ນມີຄວາມແຕກຕ່າງກັນລະຫວ່າງການຮຽນຮູ້ທັງສາມແບບ. ໃນການບັນລະຍາຍ, ຜູ້ບັນລະຍາຍຈະເປັນຜູ້ນຳສະເໜີເນື້ອໃນສຳລັບການສິດສອນ. ໃນການຮຽນຮູ້ໂດຍອີງໃສ່ບັນຫາເປັນຫຼັກ, ຜູ້ອຳນວຍຄວາມສະດວກຈະມອບໝາຍກໍລະນີສຶກສາ ແລະ ໃຫ້ນັກສຶກສາວິເຄາະຄວາມເປັນຈິງ ເພື່ອແກ້ໄຂກໍລະນີດັ່ງກ່າວ. ໃນການຮຽນຮູ້ແບບເປັນທີມ, ນັກສຶກສາຈະຕ້ອງກະກຽມເນື້ອໃນກ່ອນເຂົ້າຫ້ອງຮຽນ. ໃນຫ້ອງຮຽນ, ນັກສຶກສາຈະຕ້ອງນຳໃຊ້ເນື້ອໃນທີ່ໄດ້ກະກຽມນັ້ນຮ່ວມກັບທີມເພື່ອແກ້ໄຂບັນຫາ. ໂດຍອີງຕາມຜົນໄດ້ຮັບໃນການບັນລະຍາຍ, ການໄດ້ມາເຖິງເນື້ອໃນບົດຮຽນ ແລະ ຄວາມເຂົ້າໃຈເຖິງແນວຄວາມຄິດ ແມ່ນຜົນໄດ້ຮັບທີ່ສຳຄັນ. ໃນການຮຽນຮູ້ໂດຍອີງໃສ່ບັນຫາເປັນຫຼັກ, ຜົນໄດ້ຮັບບໍ່ແມ່ນພຽງແຕ່ການໄດ້ມາເຖິງເນື້ອໃນບົດຮຽນ ແລະ ຄວາມເຂົ້າໃຈເຖິງແນວຄວາມຄິດເທົ່ານັ້ນ, ແຕ່ຍັງລວມໄປເຖິງການຄົ້ນຄິດພິຈາລະນາ, ການສື່ສານທີ່ມີປະສິດທິພາບ, ການນຳໃຊ້ເນື້ອໃນໃນການແກ້ໄຂບັນຫາ ແລະ ການຮ່ວມມືພາຍໃນທີມ. ໃນການຮຽນຮູ້ແບບເປັນທີມ ຄ້າຍຄືກັບການຮຽນຮູ້ໂດຍອີງໃສ່ບັນຫາເປັນຫຼັກ. ຜົນໄດ້ຮັບບໍ່ແມ່ນພຽງແຕ່ການໄດ້ມາເຖິງເນື້ອໃນບົດຮຽນ ແລະ ຄວາມເຂົ້າໃຈເຖິງແນວຄວາມຄິດເທົ່ານັ້ນ, ແຕ່ຍັງລວມໄປເຖິງການຄົ້ນຄິດພິຈາລະນາ, ການສື່ສານທີ່ມີປະສິດທິພາບ, ການນຳໃຊ້ເນື້ອໃນເພື່ອແກ້ໄຂບັນຫາ ແລະ ການຮ່ວມມືພາຍໃນທີມ. ບົດບາດຂອງຄູຝຶກສອນແມ່ນມີຄວາມແຕກຕ່າງກັນເລັກນ້ອຍ. ໃນການບັນລະຍາຍ, ຄູສອນແມ່ນມີສາມບົດບາດ ປະກອບດ້ວຍ ການກຳນົດເປົ້າໝາຍການຮຽນຮູ້, ການກະກຽມບົດນຳສະເໜີ ແລະ ການຕອບຄຳຖາມຂອງນັກສຶກສາ. ໃນການຮຽນຮູ້ໂດຍອີງໃສ່ບັນຫາເປັນຫຼັກ, ຄູຝຶກສອນອຳນວຍຄວາມສະດວກໃຫ້ກັບການປຶກສາຫາລືໃນກຸ່ມຍ່ອຍ ແລະ ໃຫ້ຄຳຄິດເຫັນຕອບກັບແກ່ນັກສຶກສາ ແລະ ແນະນຳໃຫ້ພວກເຂົາເມື່ອມີຄວາມຈຳເປັນ. ໃນການຮຽນຮູ້ແບບເປັນທີມ, ຄູຝຶກສອນຈະເປັນຜູ້ກຳນົດເປົ້າໝາຍ ແລະ ເນື້ອໃນຂອງການຮຽນຮູ້. ຄູຝຶກສອນຈະຕ້ອງກະກຽມຄວາມພ້ອມໃນການທົດສອບແບບສ່ວນບຸກຄົນ ແລະ ການທົດສອບແບບກຸ່ມ. ຄູຝຶກສອນຈະຕ້ອງກະກຽມເອກະສານມອບໝາຍວຽກງານເພື່ອການເຮັດວຽກເປັນທີມ ແລະ ຄູຝຶກສອນຕ້ອງຕອບຄຳຖາມຂອງນັກສຶກສາ. ບົດບາດຂອງນັກສຶກສາແມ່ນມີຄວາມແຕກຕ່າງເຊັ່ນກັນ ລະຫວ່າງການບັນລະຍາຍ, ການຮຽນຮູ້ໂດຍອີງໃສ່ບັນຫາເປັນຫຼັກ ແລະ ການຮຽນຮູ້ແບບເປັນທີມ. ໃນການບັນລະຍາຍ, ນັກສຶກສາເຂົ້າຮ່ວມໃນຫ້ອງບັນລະຍາຍ, ຈົດບັນທຶກຂໍ້ມູນພາຍໃນຫ້ອງຮຽນ ແລະ ການກະກຽມສຳລັບການສອບເສັງທົ່ວໄປ ແລະ ການປະເມີນຜົນໂດຍລວມ. ໃນການຮຽນຮູ້ໂດຍອີງໃສ່ບັນຫາເປັນຫຼັກ, ນັກສຶກສາຈະເປັນຜູ້ກຳນົດບັນຫາໃນການຮຽນຮູ້, ດຳເນີນການຄົ້ນຄວ້ານອກຫ້ອງຮຽນ ແລະ ເຂົ້າຮ່ວມການປຶກສາຫາລືໃນກຸ່ມ. ໃນການຮຽນຮູ້ແບບເປັນທີມ, ນັກສຶກສາປະຕິບັດການຮຽນຮູ້ນອກຫ້ອງຮຽນ. ເຂົ້າຮ່ວມການປຶກສາຫາລືພາຍໃນທີມຢ່າງຫ້າວຫັນ ແລະ ນັກສຶກສາຈະຄວບຄຸມບັນຫາພາຍໃນທີມ ເມື່ອເກີດມີຂໍ້ຂັດແຍ່ງກັບທີມງານນຳສະເໜີພາຍໃນຫ້ອງຮຽນ. ຕໍ່ໄປນີ້, ພວກເຮົາຈະມາສຶກສາກ່ຽວກັບການຈັດຕັ້ງປະຕິບັດການຮຽນຮູ້ແບບເປັນທີມໃນຫ້ອງຮຽນຂອງທ່ານ, ໂດຍມີບັນດາຫຼັກການທີ່ສຳຄັນກ່ຽວກັບການຮຽນຮູ້ແບບເປັນທີມດັ່ງນີ້. ທຳອິດ, ທີມຄວນໄດ້ຮັບການສ້າງຕັ້ງ ແລະ ການຄຸ້ມຄອງຢ່າງເໝາະສົມ. ນັກສຶກສາຈະຕ້ອງກະກຽມຕົນເອງກ່ອນເຂົ້າຫ້ອງຮຽນແບບສ່ວນບຸກຄົນ ແລະ ນັກສຶກສາຈະຕ້ອງຊ່ວຍໃຫ້ການສະໜັບສະໜູນພາຍໃນທີມ. ດັ່ງນັ້ນ, ຈຶ່ງສາມາດເຮັດໃຫ້ພວກເຂົາສ້າງທີມທີ່ມີຄຸນນະພາບສູງໄດ້ ແລະ ມີຄວາມຮັບຜິດຊອບໃນການເຮັດວຽກເປັນທີມ. ການມອບໝາຍວຽກພາຍໃນທີມຈະຕ້ອງຊ່ວຍສົ່ງເສີມທັງການຮຽນຮູ້ ແລະ ການພັດທະນາຂອງທີມ. ດັ່ງນັ້ນ, ຄູສອນຈະຕ້ອງນຳສະເໜີການມອບໝາຍວຽກພາຍໃນທີມໃຫ້ມີຄວາມເໝາະສົມ. ໂດຍນັກສຶກສາຈະຕ້ອງໄດ້ຮັບການປະກອບຄຳຄິດເຫັນຕອບກັບເລື້ອຍໆ ແລະ ໂດຍທັນທີ, ເຊິ່ງໝາຍຄວາມວ່າ ເມື່ອຄູສອນດຳເນີນການປະເມີນນັກສຶກສາ, ຄູສອນຈະຕ້ອງໃຫ້ຄຳຄິດເຫັນຕອບກັບນັກສຶກສາໂດຍທັນທີ. ການຮຽນຮູ້ແບບເປັນທີມປະກອບດ້ວຍສາມພາກສ່ວນຄື ການເຮັດວຽກສ່ວນບຸກຄົນ, ການປຶກສາຫາລືໃນກຸ່ມຍ່ອຍ ແລະ ການປຶກສາຫາລືໃນຫ້ອງໂດຍລວມ, ເຊິ່ງສາມາດເວົ້າໄດ້ວ່າ ການຮຽນຮູ້ແບບເປັນທີມສົ່ງຜົນຕໍ່ການຮຽນຮູ້ຂອງນັກສຶກສາ, ເພາະວ່າການຮຽນຮູ້ສ່ວນບຸກຄົນ ການປຶກສາຫາລືພາຍໃນກຸ່ມຍ່ອຍ ແລະ ການປຶກສາຫາລືໃນກຸ່ມໃຫຍ່ ໄດ້ຮັບການຈັດຕັ້ງປະຕິບັດກ່ອນເລີ່ມການຮຽນຮູ້ແບບເປັນທີມ, ເຊິ່ງທ່ານຕ້ອງໄດ້ກວດຄືນເຖິງໜ້າວຽກທີ່ສຳຄັນນັ້ນ. ທຳອິດ ແມ່ນການກຳນົດຜົນໄດ້ຮັບຂອງການຮຽນຮູ້. ທ່ານຈະຕ້ອງກວດຄືນເປົ້າໝາຍຂອງການສິດສອນ ແລະ ຈຸດປະສົງຂອງການຮຽນຮູ້. ອັນດັບສອງ, ຈັດແບ່ງສ່ວນເນື້ອໃນຂອງວິຊາຮຽນເພື່ອບັນລຸຕາມຜົນໄດ້ຮັບທີ່ກຳນົດໄວ້. ອັນດັບສາມ, ອອກແບບລະບົບການໃຫ້ຄະແນນ. ການປະເມີນຜົນຈະຕ້ອງດຳເນີນການປະຕິບັດບໍ່ພຽງແຕ່ຄູສອນເທົ່ານັ້ນ, ແຕ່ຈະຕ້ອງດຳເນີນການປະເມີນຜົນໂດຍຜ່ານໝູ່ເພື່ອນຮ່ວມຫ້ອງ ແລະ ການປະເມີນຕົນເອງອີກດ້ວຍ. ສະມາຊິກພາຍໃນຈະຕ້ອງມີຄວາມຫຼາກຫຼາຍແຕ່ລະດັບການຮຽນຮູ້, ໂດຍສະເລ່ຍຂອງແຕ່ລະທີມຕ້ອງມີຄວາມເທົ່າທຽມກັນ. ເຊິ່ງເປັນຜົນດີທີ່ມີລະດັບການຮຽນຮູ້ຄ້າຍຄືກັນລະຫວ່າງບັນດາທີມນັກສຶກສາ. ເມື່ອທີມໄດ້ຮັບການສ້າງຕັ້ງຂຶ້ນ ຫຼື ວິຊາຮຽນໃດໜຶ່ງຈະໄດ້ຮັບການສິດສອນຕະຫຼອດໄລຍະຂອງສົກຮຽນນັ້ນ. ໂດຍຂະໜາດຂອງທີມບໍ່ຄວນກຳນົດຈຳນວນຫຼາຍເກີນໄປ. ກຳນົດນັກສຶກສາປະມານຫ້າເຖິງເຈັດຄົນແມ່ນເໝາະສົມ. ໃນກໍລະນີກຳນົດໜ້ອຍກວ່າຫ້າຄົນ ແມ່ນບໍ່ສົ່ງຜົນດີໃນການເກັບກຳຂໍ້ມູນ. ທີມນັກສຶກສາຕ້ອງໄດ້ຮັບການກຳນົດໂດຍຄູສອນ. ນີ້ແມ່ນໂຄງສ້າງເກນວັດຂອງການຮຽນຮູ້ແບບເປັນທີມ. ການກະກຽມແມ່ນອົງປະກອບທຳອິດທີ່ຈະຕ້ອງປະຕິບັດນອກຫ້ອງຮຽນ. ຄູສອນຈະຕ້ອງມອບໝາຍການອ່ານ ຫຼື ເຄື່ອງມືອຸປະກອນໃຫ້ກັບນັກສຶກສາເພື່ອດຳເນີນການກະກຽມ. ພາຍຫຼັງກະກຽມສຳເລັດແລ້ວ, ໃນຫ້ອງຮຽນ, ນັກສຶກສາທຸກຄົນຕ້ອງດຳເນີນການທົດສອບສອງແບບຄື ການທົດສອບເພື່ອຮັບປະກັນຄວາມພ້ອມສ່ວນບຸກຄົນ ແລະ ການທົດສອບເພື່ອຮັບປະກັນຄວາມພ້ອມຂອງທີມ, ເຊິ່ງພວກເຮົາເອີ້ນວ່າ IRAS ແລະ TIRAS. ແບບສອບຖາມສຳລັບການທົດສອບເພື່ອຮັບປະກັນຄວາມພ້ອມຂອງທີມ ສາມາດກຳນົດຂຶ້ນຄ້າຍຄືກັນກັບການທົດສອບສ່ວນບຸກຄົນໄດ້. ພາຍຫຼັງການທົດສອບແລ້ວ, ນັກສຶກສາຈະຕັ້ງຂໍ້ສະເໜີໃນສິ່ງທີ່ພວກເຂົາບໍ່ຮູ້ຂຶ້ນ ແລະ ຄູ ຄູສອນຈະໃຫ້ການບັນລະຍາຍໂດຍຫຍໍ້ເພີ່ມເຕີມ. ອົງປະກອບສຸດທ້າຍແມ່ນການນຳໃຊ້ກິດຈະກຳຕ່າງໆ, ເຊິ່ງກິດຈະກຳນັ້ນຈະຕ້ອງດຳເນີນຂຶ້ນພາຍໃນຫ້ອງຮຽນ. ບັນດາທີມຕ້ອງເຮັດວຽກເພື່ອແກ້ໄຂບັນຫາທີ່ສຳຄັນ ເພື່ອໃຫ້ພວກເຂົາກຳນົດຕົວເລືອກ ຫຼື ທາງເລືອກທີ່ຖືກຕ້ອງ. ທຸກໆທີມຈະຕ້ອງເຮັດວຽກໃນບັນຫາດຽວກັນ ແລະ ສົ່ງບົດລາຍງານໃນເວລາດຽວກັນ. ລຳດັບຕໍ່ໄປ, ໃຫ້ບັນດາທ່ານຄົ້ນຄິດພິຈາລະນາກ່ຽວກັບຂະບວນການສຳລັບການຮຽນຮູ້ແບບເປັນທີມ. ໃນຂະບວນການນີ້, ການຮຽນຮູ້ແບບເປັນທີມປະກອບດ້ວຍຫ້າອົງປະກອບ. ໂດຍມີຫ້າອົງປະກອບທີ່ສຳຄັນສຳລັບການຮຽນຮູ້ແບບເປັນທີມ. ທຳອິດ, ການກະກຽມລ່ວງໜ້າ. ໃນອົງປະກອບນີ້ແມ່ນສຳລັບການຮຽນຮູ້ສ່ວນບຸກຄົນ. ອັນດັບສອງ ແມ່ນການທົດສອບເພື່ອຮັບປະກັນຄວາມພ້ອມ, ເຊິ່ງສາມາດແບ່ງອອກເປັນສອງພາກສ່ວນຄື IRAS ແລະ TIRAS. IRAS ໝາຍເຖິງການທົດສອບເພື່ອຮັບປະກັນຄວາມພ້ອມສ່ວນບຸກຄົນ. TIRAS ໝາຍເຖິງການທົດສອບເພື່ອຮັບປະກັນຄວາມພ້ອມຂອງທີມ. ອັນດັບສາມ ແມ່ນການຮຽກຮ້ອງພາຍໃນກຸ່ມ. ໃນເວລານີ້, ທີມສາມາດຕັ້ງຂໍ້ສະເໜີຕໍ່ກັບຄວາມຄິດເຫັນຂອງພວກເຂົາ. ອັນດັບສີ່ ຄູສອນປະກອບຄຳຄິດເຫັນ ແລະ ສະຫຼຸບຜົນໄດ້ຮັບ. ພາຍຫຼັງການຮຽກຮ້ອງພາຍໃນກຸ່ມແລ້ວ, ຄູສອນສະເໜີຜົນຕອບຮັບ ແລະ ສະຫຼຸບຜົນໄດ້ຮັບ. ອັນດັບຫ້າ ການນຳໃຊ້ຜົນຕອບຮັບຈາກໝູ່ເພື່ອນຮ່ວມຫ້ອງ ແລະ ການປະເມີນຜົນ. ອົງປະກອບສຸດທ້າຍນີ້ແມ່ນມີຄວາມສຳຄັນ. ໃນຊ່ວງໄລຍະການນຳສະເໜີຜົນຕອບຮັບ ແລະ ການປະເມີນຈາກໝູ່ເພື່ອນ, ນັກສຶກສາແມ່ນສາມາດ ພວກເຮົາລອງມາຄົ້ນຄິດກ່ຽວກັບແຕ່ລະໄລຍະພ້ອມກັນອີກຄັ້ງ. ເຊິ່ງໄລຍະທີໜຶ່ງ ແມ່ນຂັ້ນຕອນການກະກຽມ. ການກະກຽມແມ່ນສຳລັບການຮຽນຮູ້ສ່ວນບຸກຄົນກ່ອນເຂົ້າຫ້ອງຮຽນ. ນັກສຶກສາຕ້ອງກະກຽມການຮຽນຮູ້ນອກຫ້ອງຮຽນກ່ອນເຂົ້າຫ້ອງຮຽນແມ່ນສຳລັບການຮຽນຮູ້ສ່ວນບຸກຄົນ. ນັກສຶກສາຈະຕ້ອງຮຽນຮູ້ໂດຍຜ່ານການອ່ານທີ່ໄດ້ມອບໝາຍ ຫຼື ຜ່ານເຄື່ອງມືອຸປະກອນຢ່າງເປັນອິດສະຫຼະ. ໄລຍະທີສອງ ແມ່ນຂັ້ນຕອນການຮັບປະກັນຄວາມພ້ອມ. ໃນໄລຍະນີ້ປະກອບດ້ວຍ ສອງ, ສາມ ແລະ ສີ່ອົງປະກອບ. ອົງປະກອບທີສອງ ແມ່ນການທົດສອບເພື່ອຮັບປະກັນຄວາມພ້ອມ, ເຊິ່ງເອີ້ນວ່າ RAS. RAS ປະກອບດ້ວຍການທົດສອບສ່ວນບຸກຄົນ ແລະ ການທົດສອບພາຍໃນທີມ. ອົງປະກອບທີສາມ ແມ່ນການຮຽກຮ້ອງໃນກຸ່ມ ຮ່ວມກັບການຕັ້ງຂໍ້ສະເໜີພາຍໃນກຸ່ມ. ອົງປະກອບທີສີ່ ຄູສອນໃຫ້ຄຳຄິດເຫັນຕອບກັບ ແລະ ສະຫຼຸບຜົນໄດ້ຮັບ. ນີ້ແມ່ນກ່ຽວກັບການທົດສອບເພື່ອຮັບປະກັນຄວາມພ້ອມ. ໃນຊ່ວງໄລຍະເລີ່ມເຂົ້າຫ້ອງຮຽນ, ນັກສຶກສາຈະຕ້ອງເຂົ້າຮ່ວມຂັ້ນຕອນໃນການຮັບປະກັນຄວາມພ້ອມໃນສອງຮູບແບບຄື ພາກສ່ວນທີໜຶ່ງ ແມ່ນສຳລັບການທົດສອບເພື່ອຮັບປະກັນຄວາມພ້ອມສ່ວນບຸກຄົນ, ເຊິ່ງພວກເຮົາເອີ້ນວ່າ IRAS. ພາກສ່ວນທີສອງ ແມ່ນດຳເນີນການທົດສອບທີ່ຄ້າຍຄືກັນຮ່ວມກັບສະມາຊິກພາຍໃນທີມ, ພວກເຮົາເອີ້ນວ່າ TIRAS ຫຼື GRAS, ໂດຍ G ໝາຍເຖິງກຸ່ມ. ຮູບພາບນີ້ແມ່ນການທົດສອບສຳລັບ IRAS. ນີ້ແມ່ນຮູບພາບຂອງຂ້າພະເຈົ້າເອງທີ່ກຳລັງດຳເນີນການທົດສອບແບບ IRAS ໃນຫຼາຍປີທີ່ຜ່ານມາ ສຳລັບຫ້ອງຮຽນແບບເປັນທີມ ໃຫ້ກັບຄູສອນພະຍາບານໃນປະເທດສີລັງກາ. ນັກສຶກສາທຸກໆຄົນຕ້ອງມີບັດຄຳຕອບເປັນຂອງຕົນເອງ. ເມື່ອຄູສອນດຳເນີນການສອບຖາມ, ນັກສຶກສາຈະຍົກບັດຄຳຕອບທີ່ຖືກຕ້ອງໃນຄວາມຄິດຂອງເຂົາຂຶ້ນ. ຮູບພາບນີ້ແມ່ນສຳລັບການທົດສອບອື່ນກ່ຽວກັບ IRAS, ສ່ວນຮູບພາບນີ້ແມ່ນ ການທົດສອບໃນຮູບແບບ IRAS ໂດຍນຳໃຊ້ເຄື່ອງກົດເພື່ອຕອບຄຳຖາມໃນຫ້ອງຮຽນແບບເປັນທີມຂອງສະຫະລັດອາເມລິກາ. ເຊິ່ງນັກສຶກສາຈະນຳໃຊ້ອຸປະກອນເພື່ອກົດຕອບຄຳຖາມແທນທີ່ນຳໃຊ້ບັດ, ແຕ່ແນວທາງການຈັດຕັ້ງປະຕິບັດການທົດສອບ IRAS ແມ່ນຄ້າຍຄືກັນ. ການຮຽກຮ້ອງພາຍໃນທີມແມ່ນອົງປະກອບທີສາມໃນການຮຽນຮູ້ແບບເປັນທີມ. ພາຍຫຼັງສຳເລັດການທົດສອບພາຍໃນກຸ່ມແລ້ວ, ທີມງານຈະຕ້ອງຕັ້ງຂໍ້ສະເໜີຕໍ່ກັບຄຳຖາມທີ່ພວກເຂົາໄດ້ເຮັດຜິດພາດໄປ. ຕາມປົກກະຕິແລ້ວ, ນັກສຶກສາຈະຕ້ອງທົບທວນຄືນການນຳໃຊ້ອຸປະກອນຕ່າງໆ, ປະເມີນຄວາມເຂົ້າໃຈຂອງພວກເຂົາ ແລະ ຄຸ້ມຄອງຕົວເລືອກທີ່ຖືກຕ້ອງຂອງພວກເຂົາ. ໃນບາງຄັ້ງທີ່ນັກສຶກສາຕອບຄຳຖາມຜິດ, ໃນເວລານັ້ນ, ພວກເຂົາຈະຕ້ອງທົບທວນຄືນບັນດາເອກະສານອ້າງອີງ ແລະ ຄຸ້ມຄອງຕົວເລືອກຂອງພວກເຂົາ ແລະ ນັກສຶກສາຈະຕ້ອງສະທ້ອນຄືນຕໍ່ກັບຄວາມຄິດເຫັນຂອງພວກເຂົາເຊັ່ນກັນ. ພາຍຫຼັງທີ່ສຳເລັດຂັ້ນຕອນການຮັບປະກັນຄວາມພ້ອມ ແລະ ການຈັດຕັ້ງຂໍ້ສະເໜີຂອງທີມແລ້ວ, ຄູສອນຈະນຳສະເໜີຜົນຕອບຮັບຕໍ່ກັບຄວາມຄິດເຫັນດັ່ງກ່າວ. ຜູ້ຝຶກສອນດຳເນີນການບັນລະຍາຍໂດຍຫຍໍ້. ຜູ້ຝຶກສອນດຳເນີນການສິດສອນເພື່ອເນັ້ນໃສ່ແນວຄວາມຄິດທີ່ນັກສຶກສາກຳລັງປະສົບຄວາມຫຍຸ້ງຍາກໃນປັດຈຸບັນ. ໄລຍະທີສາມ ແມ່ນຂັ້ນຕອນການນຳໃຊ້, ເຊິ່ງລວມມີການນຳໃຊ້ແບບຝຶກຫັດພາຍໃນທີມ. ໃນອົງປະກອບທີຫ້ານີ້, ນັກສຶກສາດຳເນີນການເຮັດບົດຝຶກຫັດຮ່ວມກັບທີມງານຕາມແນວຄວາມຄິດຂອງວິຊາຮຽນ ຫຼື ນຳໃຊ້ກິດຈະກຳທີ່ເຄີຍປະຕິບັດຜ່ານມາ, ໂດຍຈະນຳໃຊ້ສິ່ງທີ່ໄດ້ກະກຽມແລ້ວ ຜ່ານກິດຈະກຳທີ່ກຳນົດໄວ້ກ່ອນ ແລະ ນຳໄປໝູນໃຊ້ໃນຫ້ອງຮຽນ. ນັກສຶກສາຈະສຳເລັດຕາມມາດຕະຖານໂດຍຜ່ານການນຳໃຊ້ກິດຈະກຳການຮຽນຮູ້ໃນຫ້ອງຮຽນ. ມາດຕະຖານເກນວັດແມ່ນຮູບແບບຂອງການບັນລະຍາຍເພື່ອແກ້ໄຂບັນຫາທີ່ໄດ້ນຳສະເໜີໄປນັ້ນ. ໃນຫ້ອງຮຽນ, ແຕ່ລະທີມຈະຕ້ອງດຳເນີນການສ້າງຕົວເລືອກ ໂດຍສະເພາະຕໍ່ກັບບັນຫາທີ່ໄດ້ນຳສະເໜີ. ທຸກໆທີມຈະຕ້ອງເຮັດວຽກໃນບັນຫາດຽວກັນ ແລະ ສົ່ງບົດລາຍງານໃນເວລາດຽວກັນ. ພາຍຫຼັງສຳເລັດການເຮັດບົດຝຶກຫັດແລ້ວ, ນັກສຶກສາຈະຕ້ອງປະເມີນໝູ່ເພື່ອນ ແລະ ປະເມີນພວກເຂົາເອງ. ການປະເມີນແມ່ນສິ່ງສຳຄັນໃນການຮຽນຮູ້ແບບເປັນທີມ. ນີ້ແມ່ນຄຳແນະນຳສຳລັບການໃຫ້ຄະແນນເພື່ອປະເມີນຜົນ. ຮູບແບບນ້ຳໜັກຂອງການໃຫ້ຄະແນນແມ່ນກຳນົດໄວ້ດັ່ງນີ້. ການປະພຶດສ່ວນບຸກຄົນໃນການທົດສອບແບບ IRAS ແມ່ນກຳນົດ 15 ຫາ 20 ເປີເຊັນ. ປະເມີນຄ່າສູງສຸດແມ່ນ 50 ເປີເຊັນ. ສ່ວນການປະພຶດພາຍໃນກຸ່ມໃນການທົດສອບແບບ GRAS ແລະ ມອບໝາຍວຽກງານໃນກຸ່ມແມ່ນ 60 ຫາ 65 ເປີເຊັນ. ປະເມີນຄ່າສູງສຸດແມ່ນ 10 ເປີເຊັນ. ການປະເມີນໂດຍໝູ່ເພື່ອນແມ່ນ 10 ຫາ 30 ເປີເຊັນ. ຄ່າຕ່ຳສຸດແມ່ນ 10 ເປີເຊັນ. ຮ່າງເອກະສານສະບັບນີ້ແມ່ນຕົວຢ່າງການປະເມີນໂດຍໝູ່ເພື່ອນ, ເຊິ່ງລວມໄປເຖິງການປະເມີນຕົນເອງ. ເອກະສານພາກສ່ວນເທິງແມ່ນສຳລັບການປະເມີນຕົນເອງ. ຄະແນນແມ່ນຈັດລຽງລຳດັບແຕ່ 1 ຫາ 10 ຄະແນນ. ຄວາມໝາຍ 1 ຄະແນນແມ່ນບໍ່ດີ, ສ່ວນ 10 ຄະແນນແມ່ນດີເລີດ. ເຖິງແມ່ນວ່າທ່ານຈະຮຽກຮ້ອງໃຫ້ນັກສຶກສາທຸກໆຄົນດຳເນີນການປະເມີນຕົນເອງ, ແຕ່ທ່ານບໍ່ສາມາດກຳນົດນ້ຳໜັກຕໍ່ກັບຄະແນນດັ່ງກ່າວໄດ້. ເອກະສານພາກສ່ວນລຸ່ມສີຟ້າແມ່ນສຳລັບການປະເມີນໂດຍໝູ່ເພື່ອນຮ່ວມຫ້ອງ. ເມື່ອສຳເລັດການປະເມີນໂດຍໝູ່ເພື່ອນ, ນັກສຶກສາຈະຕ້ອງຂຽນຊື່ຂອງສະມາຊິກພາຍໃນທີມຕາມລຳດັບຕົວອັກສອນ ຫຼື ເລກທີຂອງໂຮງຮຽນ. ໃນກໍລະນີມີຄວາມຈຳເປັນ, ນັກສຶກສາຈະຕ້ອງອະທິບາຍເຖິງສາເຫດສຳລັບການໃຫ້ຄະແນນສູງ ແລະ ຄະແນນຕ່ຳໂດຍຫຍໍ້, ໂດຍຄຳເຫັນດັ່ງກ່າວຈະຖືກນຳໃຊ້ເພື່ອສະແດງຄຳຄິດເຫັນຕອບຮັບ. ເຊິ່ງຄະແນນຈາກການປະເມີນຜົນໂດຍໝູ່ເພື່ອນ ສາມາດນຳໃຊ້ເປັນຈຸດອ້າງອີງສຳລັບສ່ວນບຸກຄົນ ແລະ ພາຍໃນທີມໄດ້. ເມື່ອທ່ານນຳໃຊ້ຄະແນນດັ່ງກ່າວສຳລັບການປະເມີນຜົນພາຍໃນທີມ, ຄວນເພີ່ມຄະແນນຂອງສະມາຊິກພາຍໃນທີມທັງໝົດ ແລະ ນຳໃຊ້ຄ່າສະເລ່ຍຫານໃຫ້ກັບຈຳນວນສະມາຊິກ. ໃນຄວາມເປັນຈິງ, ສິ່ງໜຶ່ງທີ່ສຳຄັນທີ່ສຸດໃນການຮຽນຮູ້ແມ່ນການຄົ້ນຄິດພິຈາລະນາ. ການຮຽນຮູ້ແບບເປັນທີມສາມາດສະໜອງໂອກາດຫຼາຍດ້ານໃນການຄົ້ນຄິດພິຈາລະນາ. ທຳອິດ, ໃນລະຫວ່າງການທົດສອບເພື່ອຮັບປະກັນຄວາມພ້ອມຂອງກຸ່ມ, ນັກສຶກສາແມ່ນສາມາດປະເມີນສະທ້ອນຕົນເອງໄດ້ ໂດຍຜ່ານການກະກຽມສຳລັບການທົດສອບແບບ GRAS ແລະ ເຂົ້າຮ່ວມການສອບເສັງ, ນັກສຶກສາແມ່ນສາມາດດຳເນີນການພິຈາລະນາຕໍ່ກັບລະດັບການກະກຽມຂອງພວກເຂົາເອງໄດ້. ນອກຈາກນັ້ນ, ໃນໄລຍະຮັບຟັງການນຳສະເໜີບົດສະຫຼຸບຂອງທີມນັກສຶກສາອື່ນ ຫຼື ກຸ່ມໃຫຍ່ພາຍໃນຫ້ອງຮຽນ, ທຸກໆທີມແມ່ນໄດ້ຮັບໂອກາດໃນການນຳສະເໜີຜົນໄດ້ຮັບຂອງທີມງານຕົນເອງ. ໃນເວລານີ້, ນັກສຶກສາແມ່ນສາມາດປະເມີນສະທ້ອນຕໍ່ຜົນໄດ້ຮັບຂອງທີມ ໂດຍຜ່ານການຮັບຟັງບົດນຳສະເໜີຂອງທີມນັກສຶກສາອື່ນ ແລະ ດຳເນີນການປຽບທຽບຜົນໄດ້ຮັບດັ່ງກ່າວ. ສຸດທ້າຍນີ້, ໃນລະຫວ່າງຂັ້ນຕອນການປະເມີນໂດຍໝູ່ເພື່ອນຮ່ວມຫ້ອງນັ້ນ, ອາດຈະດຳເນີນການປະເມີນຕົນເອງໄປພ້ອມໆກັນ. ລຳດັບຕໍ່ໄປ, ພວກເຮົາຈະມາຮຽນຮູ້ກ່ຽວກັບ ຜົນປະໂຫຍດຂອງການຮຽນຮູ້ແບບເປັນທີມ. ຜົນປະໂຫຍດທຳອິດແມ່ນຊ່ວຍກະຕຸ້ນໃຫ້ນັກສຶກສາມີສ່ວນຮ່ວມໃນຫ້ອງຮຽນ. ການຮຽນຮູ້ແບບເປັນທີມສາມາດນຳສະເໜີທາງເລືອກສຳລັບການບັນລະຍາຍໃນຫ້ອງຮຽນຂະໜາດໃຫຍ່ທີ່ດຳເນີນການບັນລະຍາຍດ້ານດຽວໄດ້ ແລະ ການຮຽນຮູ້ແບບເປັນທີມເຮັດໃຫ້ນັກສຶກສາກາຍເປັນພາກສ່ວນໜຶ່ງຂອງທີມ. ເມື່ອນັກສຶກສາເປັນພາກສ່ວນໜຶ່ງຂອງທີມແລ້ວ, ພວກເຂົາສາມາດມີສ່ວນຮ່ວມໃນການຮຽນຮູ້ຫຼາຍຂຶ້ນ ດ້ວຍຄວາມຮູ້ສຶກເປັນສ່ວນໜຶ່ງຂອງທີມ ແລະ ມີຄວາມຮັບຜິດຊອບຫຼາຍຂຶ້ນ. ຜົນປະໂຫຍດທີສອງແມ່ນ ສາມາດນຳເອົາຄວາມຮູ້ໝູນໃຊ້ເຂົ້າໃນການສິດສອນໃຫ້ກັບນັກສຶກສາໄດ້. ກ່າວອີກຢ່າງໜຶ່ງ, ການຮຽນຮູ້ແບບເປັນທີມຊ່ວຍສົ່ງເສີມໃຫ້ບັນລຸຜົນສຳເລັດດ້ານທັກສະການຮັບຮູ້ໃນລະດັບສູງຂຶ້ນ ແລະ ການຮຽນຮູ້ແບບເປັນທີມຊ່ວຍໃຫ້ນັກສຶກສາຮູ້ແນວຄວາມຄິດພື້ນຖານ ແລະ ປະສົບການໃນລະຫວ່າງການເຮັດວຽກທີ່ໄດ້ຮັບມອບໝາຍ. ຜົນປະໂຫຍດທີສາມ ແມ່ນສົ່ງເສີມໃຫ້ນັກສຶກສາເຂົ້າຮ່ວມການຮຽນຮູ້ຢ່າງຫ້າວຫັນ. ການຮຽນຮູ້ແບບເປັນທີມເຮັດໃຫ້ນັກສຶກສາໄດ້ຮັບທັກສະທີ່ມີຄວາມໝັ້ນຄົງ ແລະ ຊ່ວຍໃຫ້ນັກສຶກສາທີ່ມັກເຮັດວຽກແບບໂດດດ່ຽວມີສ່ວນຮ່ວມ ແລະ ປະສານງານຮ່ວມກັນຫຼາຍຂຶ້ນ. ແລະ ການຮຽນຮູ້ແບບເປັນທີມຊ່ວຍສົ່ງເສີມສຳລັບນັກສຶກສາທີ່ຕົກຢູ່ໃນພາວະຄວາມສ່ຽງອື່ນໆອີກດ້ວຍ. ຜົນປະໂຫຍດທີສີ່ ແມ່ນການພັດທະນາທັກສະຄວາມສຳພັນລະຫວ່າງບຸກຄົນ. ໂດຍຜ່ານການຮຽນຮູ້ແບບເປັນທີມ, ນັກສຶກສາຈະຮຽນຮູ້ກ່ຽວກັບຕົນເອງ ໂດຍຜ່ານການຮ່ວມມືກັບບຸກຄົນອື່ນໃນໜ້າວຽກທີ່ໄດ້ຮັບມອບໝາຍ ແລະ ຮຽນຮູ້ໃນການເຮັດວຽກເປັນທີມ ເພື່ອບັນລຸຜົນສຳເລັດຕາມໜ້າວຽກງານທາງສະຕິປັນຍາທີ່ມີຄວາມຫຍຸ້ງຍາກດັ່ງກ່າວ. ຕ່າງຈາກຍຸດທະສາດການຮຽນ ແລະ ການສອນອື່ນໆ, ການຮຽນຮູ້ແບບເປັນທີມແມ່ນບໍ່ຕ້ອງການຜູ້ອຳນວຍຄວາມສະດວກພິເສດ, ພື້ນທີ່ ຫຼື ອຸປະກອນທີ່ມີລາຄາແພງ. ກະລຸນາດຳເນີນການພິຈາລະນາເຖິງຜົນປະໂຫຍດເຫຼົ່ານີ້ ແລະ ນຳໃຊ້ການຮຽນຮູ້ແບບເປັນທີມເຂົ້າໃນການສິດສອນຂອງທ່ານ. ຂອບໃຈສຳລັບການຮັບຟັງ.